ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເຕ້ຍ. ສຳລັບຕອນເຊົ້າມື້ນີ້ ຄອບຄົວເຮົາກະພາກັນເຂົ້າໄຮ່ ແຕ່ເຮົາເຂົ້າໄຮ່ວັນນີ້ນີ້ມີແຕ່ສອງຄົນ ຂ້ອຍກັບບ່າວຫຍັບ ສ່ວນບ່າວຍຸບກະບໍ່ມາ. ແຕ່ຕາມເຮົາເບິ່ງນີ້ ບັນຍາກາດມື້ນີ້ນີ້ຝົນຕົກ ແຕ່ວ່າເຮັດຫຍັງບໍ່ໄດ້ ເພາະວ່າໄຮ່ຂອງເຮົາກະຮົກແຮງ. ແລະ ໂອເຄ ທຸກຄົນມີແຕ່ຕິດຕາມເບິ່ງຕິດຕາມຊົມນຳພວກເຮົາແບບຍາວໆເລີຍ. ຫຍ້າຮົກອີ່ຫຼີຫຼໍ ສູງແຫຼະຫຍ້ານີ້. ເຮົາເສຍແຕ່ອັນທາງອັນນີ້ຂຶ້ນໄປ ເພາະວ່າຝົນຕົກ. ອີກຢ່າງເຮົາກະມາຄ່ອນຂ້າງຊ້າແດ່ ຕອນເຊົ້າຝົນຕົກ. ຄັນວ່າມື້ໃດແບບຝົນບໍ່ຕົກນີ້ ເຮົາຊິລົງແຕ່ລຸ່ມສຸດ ລົງແຕ່ລຸ່ມສຸດ ແລ້ວເສຍຂຶ້ນ. ຫຍ້ານີ້ເຮົາປະຢູ່ກາງທາງນີ້ແຫຼະ. ໜູກັດກິນ ມັນເລືອກກັດແຕ່ຕົ້ນໃຫຍ່ໆ. ຂ້ອຍກັບໄປເຮັດຂອງກິນ. ອາເຕື້ອຍເພິ່ນຍັງເສຍຫຍ້າຢູ່. ກ່ອນທີ່ເຮົາຈະມາພັກຢູ່ນີ້ນີ້ ເຮົາຕ້ອງປູຜ້າບັດອັນນີ້ ປູຜ້າບັດກ່ອນ. ຊີ້ນໝູປ່ານີ້ສາມເສັ້ນ, ເສັ້ນໜຶ່ງນີ້ເຮົາຈະຈີ່ເອົາ, ສອງເສັ້ນນີ້ເຮົາຊອຍ. ເອົາຊີ້ນອັນນີ້ລົງກ່ອນ. ເອົາເກັບຍອດໝາກບວບຢູ່ສວນ. ຍອດອ່ອນໆ. ຍອດໝາກອຶບໍ່ຫຼາຍ ບໍ່ແມ່ນ ຍອດໝາກບວບ. ເຮົາຊິປາດໝາກແຕງໃສ່ອີກຕື່ມ ຢ້ານວ່າມັນນ້ອຍບໍ່ພໍກິນ. ຍອດໝາກບວບໂຕຄ່ອນຂ້າງແກ່ນີ້ ເຮົາເອົາລົງກ່ອນ ປະແຕ່ຍອດອ່ອນລົງນຳຫຼັງ. ຟືນອັນນີ້ມັນບໍ່ໄໝ້ ຄັນເຮົາບໍ່ເອົາເປືອກໄມ້ມາໃສ່ ເປືອກໄມ້ທີ່ມັນແຫ້ງເນາະ. ຈາກຟືນນີ້ແຫຼະ ເຮົາແກະອອກ ຟືນທີ່ເຮົາໄວ້ຢູ່ກະລາງຖຽງ ມາຈູດໃສ່ມັນຈຶ່ງໄໝ້. ແຫ້ງແລ້ວ ເອົາຍອດໝາກບວບອ່ອນລົງອີກ. ໃສ່ແຈ່ວລົງໄປ ແຈ່ວທີ່ເຮົາໃສ່ເກືອແປ້ງນົວລຽບຮ້ອຍແລ້ວຢູ່ນີ້. ເອົາຊີ້ນອີກມາຈີ່ ເພາະວ່າໂຕເຮົາຕົ້ມນີ້ສຸກແລ້ວ ປົງອອກເລີຍ. ພໍດີກິນສອງຄົນ. ລຽບຮ້ອຍ ສຳລັບອາຫານຕອນທ່ຽງວັນນີ້ ໄດ້ແຕ່ສ່ຳນີ້ລະ. ແກງຍອດໝາກບວບໃສ່ຊີ້ນແຫ້ງເນາະ ແລ້ວກະຊີ້ນເຮົາຈີ່ແຈ່ວ ແລ້ວກະໝາກແຕງເຮົາປາດໄວ້. ພໍດີເຮົາມາແຕ່ເສຍຫຍ້າ ບ່າວຫຍັບເພິ່ນເຮັດຂອງກິນກະແລ້ວ ແຕ່ວ່າເຮົາເສຍຫຍ້າກະຄ່ອນຂ້າງລຳບາກ ເພາະວ່າຝົນຕົກ ໂສ້ງເສື້ອກະປຽກເບິດ ແຕ່ເຮັດຫຍັງບໍ່ໄດ້ ຫຍ້າໄຮ່ຂອງເຮົາກະຫົກແຮງ ມີແຕ່ເຮົາຊິລົງມືກິນເຂົ້າທ່ຽງ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ພໍ່ແມ່ພີ່ນ້ອງ ມາກິນເຂົ້າທ່ຽງນຳກັນ. ໂອ້ຍ ເບິ່ງນັ້ນ ດິນໄຫຼຕະຫຼອດເລີຍ ເພາະວ່ານ້ຳຝົນມັນແລ້ວແຫ້ງດິນ. ຝົນຕົກກໍບໍ່ຢຸດບໍ່ເຊົາ. ພາບເບື້ອງນີ້ນີ້ອາດຈະມືດ ເພາະວ່າເຮົາໃຊ້ກ້ອງເບື້ອງນີ້ບໍ່ໄດ້ ໜ້າອາດຈະມືດແດ່. ຊີ້ນກອບໆ. ອີ່ມ ກິນເຂົ້າແລ້ວນີ້ລ້ຽງດອມໆອີກ ເອົາເຂົ້າປະສົມກັບແກງ. ດອມ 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 ກິນ. ອນນີ້ພວກເຮົາກໍພາກັນຍ່າງກັບບ້ານ ເພາະວ່າເຮົາເລີກມາແຕ່ເສຍຫຍ້າກໍຄ່ອນຂ້າງຊ້າ. ວ້າວ ເຫັນເຫັດປວກທຸກຄົນເອີຍ ນີ້. ຕັດອອກເລີຍໂຕອັນນີ້ ຕີນມັນ ໂຕມັນເປື້ອນ. ອ້າວ ຖ້າວ່າເຮົາບໍ່ຕັດອອກນີ້ ມັນຕິດໃສ່ອັນນັ້ນ ດອກມັນແຮ່ງເປື້ອນອີກ. ນີ້ ເຄິ່ງໜຶ່ງນີ້ມີແນວມາກັດແລ້ວ. ໄປຈັບນີ້ເຈົ້າ. ເກັບຍັດໃສ່ຖົງຢາງ. ໄດ້ກິນຄາບໜຶ່ງແລ້ວສ່ຳນີ້. ເຮົາອອກເມືອແຕ່ກາງໄຮ່ ເຮົາກະມາເພາະເຫັດປວກ ເພາະວ່າຕອນເຊົ້ານີ້ເຮົາບໍ່ເຫັນ ຖ້າເຮົາເຫັນຕອນເຊົ້ານີ້ ເຮົາເກັບເອົາໄປເຮັດກິນຢູ່ຖຽງໄຮ່ແລ້ວ ແຕ່ເຮົາບໍ່ເຫັນ ຕອນເຮົາກັບນີ້ເຮົາເຫັນ ກະເລີຍເຮົາເກັບເອົາເມືອ ພໍໄດ້ເມືອເຮັດອາຫານຢູ່ເຮືອນ. ແຕ່ສຳລັບຄລິບນີ້ກະໜ້າຊິຈົບລົງຢູ່ນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມເນາະ ຄລິບຂອງເຮົາ ແຕ່ຕອນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈກໍຢ່າລືມຝາກກົດແຊ ເພື່ອມີກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ, ພົບກັນໃນຄລິບຕໍ່ໄປ.